ເດເທຣດ ແລະ ສະວິງເທຣດ ມີຄວາມແຕກຕ່າງກັນແນວໃດ? ທຸກຄົນຢາກເຂົ້າໃຈບໍ່? ຖ້າວ່າຢາກເຂົ້າໃຈເນາະ ເຊິ່ງຄລິບນີ້ຈະມາອະທິບາຍແບບສັ້ນໆເນາະ ຫຍໍ້ໆ ໃຫ້ທຸກຄົນເຂົ້າໃຈງ່າຍເລີຍເນາະ. ດຽວມາຟັງນຳກັນເນາະວ່າມັນແຕກຕ່າງກັນແນວໃດ. ດຽວຈະມາເວົ້າສຳລັບເດເທຣດກ່ອນເນາະ ເຊິ່ງເດເທຣດນີ້ມັນກະຈະ ເວົ້າງ່າຍໆຄືຈະເປັນການເທຣດແບບລາຍວັນເນາະ ເທຣດໃນແຕ່ລະຊົ່ວໂມງ ໃນແຕ່ລະວິນາທີທີ່ເຮົາເທຣດໄປເນາະ ກໍຄືເທຣດເກັບໃນໄລຍະສັ້ນເນາະ. ເປົ້າໝາຍຂອງເຮົາຄືຫາກຳໄລເນາະ ຈາກຄວາມຜັນຜວນ ຫຼືວ່າຈາກການເໜັງຕີງຂອງລາຄາຂອງແທ່ງທຽນຂອງມັນເນາະ ເກັບເລັກເກັບໜ້ອຍເນາະ. ແລະກະໃນແຕ່ລະມື້ເຮົາເຂົ້າໄວປິດໄວ ເຂົ້າໄວປິດໄວ ເກັບກຳໄລໃນໄລຍະສັ້ນວ່າຊັ້ນຊະນະ ສຳລັບເດເທຣດນີ້. ແລະບາດນີ້ເຮົາມີແຕ່ວ່າ ຖ້າຢາກຖືກໍບໍ່ຕ້ອງຖືແບບຈົນວ່າຂ້າມມື້ຂ້າມຄືນບໍ່ເນາະ ສອງສາມມື້ຈັ່ງຊີ້. ແລ້ວກໍມື້ວັນສຸກເນາະ ທີ່ວ່າຕະຫຼາດປິດບໍ່ ຖ້າເຮົາເທຣດທອງຄຳເນາະ ທຸກໆວັນສຸກຕະຫຼາດມັນຈະປິດ ປິດຕອນ 4 ໂມງເຊົ້າບໍ່ ຈັ່ງຊີ້ນະ ບໍ່ຕ້ອງຖືຈົນວ່າຕະຫຼາດຈະປິດກໍໄດ້ເນາະ. ນີ້ຄືເດເທຣດ ມັນຈະເປັນການເທຣດໃນລັກສະນະໂຕນີ້. ແລ້ວບາດນີ້ສະວິງເທຣດເດ້ ມັນເປັນການເທຣດແບບໃດ? ບາດນີ້ດຽວມາຟັງສະວິງເທຣດນຳກັນເນາະ ເຊິ່ງມັນຈະເປັນການເທຣດແບບງ່າຍໆເນາະ ກະເທຣດແບບເປັນຮອບເນາະ ເທຣດເປັນຮອບ. ຍົກຕົວຢ່າງ ເຮົາຈະເທຣດຮອບນີ້ ເຮົາຈະຖືຈາກລາຄາທີ່ສູງສຸດ ແລ້ວໃຫ້ລາຄາມັນລົງມາຮອດທີ່ວ່າຕ່ຳສຸດເນາະ ຄືຕ້ອງເທຣດເປັນຮອບ ເປັນຮອບເນາະ ສາມາດເປັນການຖືຄອງເນາະ ເປັນການຖືຄອງແບບໄລຍະໜຶ່ງເນາະ. ສຳລັບໂຕນີ້ຖາມວ່າເທຣດສັ້ນບໍ່ ກະບໍ່ແມ່ນເນາະ ກະເປັນການຖືຄອງແບບໄລຍະໜຶ່ງເນາະ ກໍຖືວ່າຖືດົນຈາກລາຄາທີ່ສູງເນາະ ລໍລາຄາມັນລົງມາຕ່ຳຊີ້ນະ ຄືເທຣດເປັນຮອບເນາະ. ໃນມື້ໜຶ່ງເຮົາອາດຈະເທຣດຮອບໜຶ່ງບໍ່ຈັ່ງຊີ້ ສອງຮອບຈັ່ງຊີ້ນະ ຈະເປັນການເທຣດໃນຮູບແບບລັກສະນະແບບນີ້. ເຊິ່ງຖ້າວ່າໄລຍະເວລາໃນການຖືຄອງ ຫຼືວ່າໃນການຖືອໍເດີຂອງເຮົາຫັ້ນ ກໍສາມາດຖືໄດ້ເປັນທິດກໍໄດ້ເນາະ ເປັນເດືອນເລີຍກໍໄດ້ເນາະ ສາມາດເປັນມື້ ເປັນທິດ ເປັນເດືອນເລີຍກໍໄດ້ ແລ້ວແຕ່ເຮົາເນາະ. ກໍຄືເຮົາຈະເກັບເປັນຮອບນັ້ນແຫຼະເນາະ ເຮົາຈະສ້າງກຳໄລແບບເອົາກຳໄລຫຼາຍບາດດຽວເນາະ ເອົາກຳໄລເປັນກ້ອນບາດດຽວຫັ້ນນະເນາະ. ມັນຈະເປັນລັກສະນະແບບນີ້ ເວົ້າງ່າຍຄືເທຣດຍາວເນາະ ເທຣດຍາວເລີຍເນາະ ສາມາດຖືຍາວໄດ້ ເກັບກຳໄລເປັນຮອບເນາະ. ກໍຄືຮອບໜຶ່ງນີ້ເຮົາ ຍົກຕົວຢ່າງ ເຮົາຊື້ຈາກລາຄາທີ່ຕ່ຳສຸດເນາະ ແລ້ວກໍຖືໄວ້ເລີຍຈົນຈະຮອດລາຄາທີ່ສູງສຸດເລີຍຈັ່ງຊີ້ນະ ຈະເປັນລັກສະນະນີ້. ສຳລັບສະວິງເທຣດດິ້ງນີ້ນະ ກໍຈະເປັນລັກສະນະນີ້ ເປັນການເທຣດແບບເທຣດໄລຍະຍາວເນາະ ເທຣດໄລຍະຍາວ ສາມາດຖືຂ້າມມື້ຂ້າມຄືນໄດ້ ຫາກຳໄລແບບໃຫ້ມັນໄດ້ເປັນກ້ອນໃຫຍ່ບາດດຽວເລີຍເນາະ. ຕາມທີ່ເຂົ້າໃຈມາກໍໜ້າຈະເປັນປະມານນີ້ເນາະ ເຊິ່ງໂຕນີ້ກໍເປັນການດີເນາະ ເປັນການດີ ເຮົາກໍບໍ່ຈຳເປັນຕ້ອງເຝົ້າກາບອີ່ຫຍັງເນາະ ບໍ່ຕ້ອງເຝົ້າກາບອີ່ຫຍັງຕະຫຼອດເວລາ ບໍ່ຕ້ອງເບິ່ງຕະຫຼອດດອກເນາະ. ດົນໆເທື່ອໜຶ່ງຈັ່ງມາເບິ່ງ ເທື່ອໜຶ່ງສອງເທື່ອສາມເທື່ອຊີ້ກໍໄດ້ເນາະ ບໍ່ຈຳເປັນຕ້ອງເຝົ້າກາບ ຕ້ອງມາເບິ່ງວ່າມັນຈະຂຶ້ນຕອນໃດ ຈະລົງຕອນໃດຫັ້ນນະ. ກໍຖືວ່າໂອເຄ ຕອບໂຈດເນາະ ສຳລັບໃນການເທຣດໃນຮູບແບບນີ້ ກໍຖືວ່າໂອເຄເລີຍເນາະ. ໂອເຄເນາະ ສຳລັບຄລິບວິດີໂອນີ້ກໍຈະມີປະມານນີ້ເນາະ.